ສະບາຍດີ, ຕອນນີ້ຢູ່ບ້ານກາງໂຂງ ຊິພາທ່ານຜູ້ຊົມໄປເລາະເບິ່ງບັນຍາກາດແຖວເທດສະບານເມືອງໂຂງ. ໄປ ຂີ່ລົດຖີບມື້ນີ້ພີ່ນ້ອງ. ຂີ່ລົດຖີບອອກກຳລັງກາຍນຳ. ຢູ່ນີ້ຂົວຂ້າມ. ຢູ່ນີ້ຮ້ານຕັດຜົມ. ຢູ່ນີ້ເປັນເທດສະບານຂອງເມືອງໂຂງເດີພີ່ນ້ອງ. ນີ້ຫ້ອງການສຶກສາທິການ ແລະ ກິລາເມືອງໂຂງ. ຢູ່ນີ້ຈະເປັນໂຮງຮຽນປະຖົມບ້ານກາງໂຂງ. ຢູ່ນີ້ໂຮງແຮມ. ນີ້ຫ້ອງການພັດທະນາທະນາຄານສົ່ງເສີມກະສິກຳເມືອງໂຂງ. ນີ້ໂຮງແຮມແມ່ຂອງ. ນີ້ຄລີນິກປົວແຂ້ວ ຫ້ອງການຍຸຕິທຳເມືອງໂຂງ. ອັນນີ້ຫໍວາງສະແດງສິນຄ້າມູນເຊື້ອເມືອງໂຂງ. ວັດພວງແກ້ວ ບ້ານກາງໂຂງ. ນີ້ສະໜາມກິລາເນາະ ເດີ່ນບານ. ຢູ່ນີ້ຈະເປັນປ້າຍທາງອ້ອມດອນໂຂງເນາະ. ອັນນີ້ມີຄວາມຍາວປະມານ 43.5 ກິໂລແມັດ. ມື້ໜ້າຊິພາຂີ່ລົດຖີບອ້ອມດອນພີ່ນ້ອງ. ມື້ນີ້ມັນຄ່ຳຫຼາຍ. ອັນນີ້ກະຄືຫໍຫຼັກເມືອງເນາະ ຫໍຫຼັກເມືອງເມືອງໂຂງ. ນີ້ແຄມຂອງ ວິວໂຄດງາມເລີຍ. ຢູ່ນີ້ໂຮງແຮມ ໂຮງແຮມກອງມະນີ. ວິວງາມຫຼາຍພີ່ນ້ອງ. ໂຮງແຮມແສນສົດຊື່ນນີ້ ບ່ອນພັກນີ້ສະບາຍດີ ມີບ່ອນນັ່ງຊົມວິວ. ອັນນີ້ແຄມຂອງເບິ່ງນີ້. ວິວແຄມຂອງນີ້ສຸດຍອດອີ່ຫຼີ ວິວງາມຫຼາຍ. ວິວທີ່ງາມກວ່າໝູ່ນະ ເບື້ອງນີ້ແຫຼະ.